ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ, ຕ້ອນຮັບປີ 2022. ວັນນີ້ເຮົາຊິມີການອັບເດດຫຼາຍໆເລື່ອງໃນຊີວິດໃຫ້ທຸກຄົນໄດ້ເບິ່ງກັນເນາະ. ຕອນນີ້ຈະເປັນບັນຍາກາດຍາມແລງໆ ນີ້ ຖ້າຜູ້ໃດເປັນ FC ເກົ່າກໍໜ້າຈະຮູ້ດີວ່າ ອັນນີ້ຄືບ້ານຂອງອາຄານ້ອຍເນາະ. ຖ້າຜູ້ໃດເຂົ້າມາໃໝ່ກໍຍັງບໍ່ຮູ້ ນີ້ຄືບ້ານຂອງຊົນເຜົ່າອາຄາກັນເນາະ. ມື້ນີ້ເຮົາຊິມາຣີວິວ ມີຫຍັງ ຣີວິວມ້າຈີນເນາະ, ມ້າຈີນສຳລັບການກຳລັງຂີ່ມັນເຂົ້າພູເຂົ້າປ່າເນາະ. ເຮົາຊິມາຣີວິວ ເພາະວ່າຂ້ອຍຊື້ມາ ແລ້ວກະມີຫຼາຍໆຢ່າງທີ່ຊິອັບເດດໃຫ້ທຸກຄົນໄດ້ເບິ່ງກັນເນາະ. ນີ້ທຸກຄົນ ທ້ອງຟ້າສວຍງາມ, ບັນຍາກາດຕອນນີ້ປະມານ 5 ໂມງແລງເດີທຸກຄົນເດີ. ຕອນເຊົ້າຢູ່ພີ້ຄ່ອນຂ້າງໜາວ ໜາວແຮງແລ້ວແຫຼະ, ແຕ່ວ່າຕອນແລງໆແບບນີ້ກໍອອກແດດອ່ອນໆ ແບບນີ້ເຫັນ ຢ່າງທີ່ເຫັນແຫຼະ. ນີ້ທຸກຄົນ ໂອເຄ ໂອເຄ ຕອນນີ້ເຮົາຊິພາໄປເບິ່ງຂອງຫຼິ້ນໃໝ່ຂອງເຈົ້ານົກ. ໂອເຄ ໄປ. ນີ້ ຕອນນີ້ເຮົາຊິນຳຕຳຫຼັງອາມ່າໄປ ຄືອາມ່າກຳລັງແປງຄອກໃຫ້ເຈົ້ານົກຕັງລໍ. ນົກຕັງລໍຄືນົກສັນຍະລັກແຫ່ງການລໍຄອຍຂອງຄົນໄກບ້ານ, ກໍຄືຕົວຢ່າງສົມມຸດຂ້ອຍ ຫຼືວ່າເຈົ້າທີ່ເປັນຄົນບ້ານນອກບ້ານນາ ທີ່ເຄີຍຢູ່ພູຢູ່ປ່າແບບນີ້ນະ ໄປໃຊ້ຊີວິດຢູ່ໃນເມືອງເນາະ, ແລ້ວກໍເວລາບັນຍາກາດແລງໆແບບນີ້ ມັນຈະຢູ່ເກາະຕາມຕົ້ນໄມ້ໃຫຍ່ໆ ແລ້ວກໍມັນຈະຮ້ອງ ຈະສົ່ງສຽງຮ້ອງ ປະມານນີ້ເນາະທຸກຄົນເນາະ, ຈະສົ່ງສຽງຮ້ອງ ມັນເປັນການບົ່ງບອກວ່າ ນົກຕັງລໍຕົວນີ້ເນາະ ຢູ່ທີ່ເດີມ ແລະ ລໍຄອຍການກັບມາຂອງເຈົ້າຢູ່ເດີ ປະມານນີ້ນະ. ໂອເຄ ຕອນນີ້ເຮົາຊິຕາມອາມ່າໄປກ່ອນ. ນີ້ ມັນດີໃຈແຮງໆ ເພາະວ່າອາມ່າເຮັດຂອງຫຼິ້ນມາໃຫ້ເນາະ ເຫັນບໍ່? ນີ້ ນີ້ຂອງຫຼິ້ນໃໝ່ ອາລູ ນີ້ຄືເປືອກຂອງໝາກພ້າວເນາະ, ເຮົາເອົາມາເຮັດອັນນັ້ນ ເຮັດໃຫ້ມັນນອນ ເຮັດໃຫ້ມັນໄຂ່ນະ. ດຽວອີກບໍ່ກີ່ເດືອນກໍໜ້າຈະໄຂ່ແລ້ວແຫຼະ ເພາະວ່າໂຕນີ້ກະອາຍຸຂອງມັນກໍຊິຮອດປີແລ້ວນີ້ເນາະ. ເຮົາເອົາມາແຕ່ຕອນນ້ອຍໆ ຕອນນີ້ ນີ້ເຫັນບໍ່? ແລ້ວກໍອາມ່າກໍເອົາໂຕນີ້ຍົກຂຶ້ນສູງ ຍົກຂຶ້ນສູງ ປະມານເດືອນ 4 ປະມານເດືອນ 4 ກໍມັນຊິໄດ້ຍ້າຍບ້ານແລ້ວ ມັນຊິໄດ້ໄປຢູ່ປ່າແລ້ວ ຄືໄປຢູ່ບ້ານສວນຂອງເຮົາເນາະ. ໜ້າຈະເດືອນ 4 ຫຼືວ່າເດືອນ 5 ນີ້ ນີ້ເຫັນບໍ່? ນີ້ ບໍ່ແນ່ໃຈວ່າອາຍຸຂອງມັນຈັກເດືອນ ຫຼືວ່າຈັກປີມັນຈຶ່ງໄຂ່, ແຕ່ຕອນນີ້ມັນກໍໜ້າຈະໃຫຍ່ເຕັມທີ່ແລ້ວສຳລັບນົກຕັງລໍ ນົກຕັງລໍເດີທຸກຄົນເດີ. ນີ້ ມັນດີໃຈແຮງ. ມື້ນີ້ອາມ່າເຮັດໂຕນີ້ ນີ້ ນີ້ ນີ້ນົກຕັງລໍ. ຈຸລູ ຈຸລູ ໂອ້ ປີກມັນກັດກັນ. ໄອ້ຮອກ ໂອ້ ມອງອະໄລ ມອງອະໄລ ທຳເທີມອງອະໄລ ມາ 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 ມອງອະໄລ ມອງອະໄລ. ຫຼາຍຄົນຊິເບິ່ງວ່າ ຄືນິ້ວໂຕນີ້ເນາະ ແປກໆ ແມ່ນບໍ່? ຍັງບໍ່ເຄີຍອະທິບາຍເທື່ອ. ໂຕນີ້ເຄີຍຂາດແລ້ວເດີ ເຄີຍຫຼຸດອອກແລ້ວເນາະ ຂາດເລີຍເນາະ ຕອນປະມານ 8 ຂວບ. ໂຕນີ້ຕັດຂາດອອກເລີຍ ຍ້ອນຫຍັງ? ຍ້ອນໄປເອົາໝາກກູ່ ຫຼືວ່າໝາກພະເຈົ້າຫ້າອົງຫັ້ນແຫຼະ ມາຜ່າຕອນນ້ອຍເນາະ ຢາກກິນຫັ້ນນະ. ແມ່ວ່າ ດຽວບໍ່ຕ້ອງ ບໍ່ຕ້ອງ ບໍ່ຕ້ອງເທື່ອ ດຽວຊິແກະໃຫ້ກິນ ແຕ່ວ່າບໍ່ຍອມຟັງຫັ້ນນະ ຕອນນ້ອຍເນາະ ກໍເລີຍວ່າຕັດເລີຍ ຕັດອອກ. ແຕ່ວ່າດ້ວຍຄວາມທີ່ວ່າເຮົາຢ້ານມັນຊິບໍ່ຫຼໍ່ ຢ້ານມັນຊິເສຍຄວາມຫຼໍ່ໄປຫັ້ນນະທຸກຄົນ ຕອນນ້ອຍເນາະ ຄິດໄດ້ກໍເລີຍວ່າ ຫຼັງຈາກທີ່ຕັດແລ້ວ ມັນຫຼຸດອອກຈາກມືແລ້ວ ຕົວນິ້ວຕົວນີ້ເນາະ ເຮົາກໍຈັບມາຕໍ່ໃໝ່ອີກ ສຸດທ້າຍມັນກໍກັບມາເປັນຄືເກົ່າ ແຕ່ມັນກໍບໍ່ໄດ້ສົມບູນແບບເນາະ. ນີ້ ອາລູ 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 ນີ້ ຕົວນີ້ຂີ້ດື້ແຮງເດີ ຈຶດ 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 ມາພີ້ ມາພີ້ ຈຶດ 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 ເບິ່ງໄປ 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 ຈຶດ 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 ຂີ້ດື້ແຮງຕົວນີ້ເນາະ. ມັນຄິດວ່າມັນເປັນໄກ່ ມັນບໍ່ໄດ້ຄິດວ່າມັນເປັນນົກເດ້ນີ້. ນີ້ ເຈົ້ານົກນ້ອຍ ເຈົ້ານົກນ້ອຍ ອາໂລ ແລ້ວກໍຕ້ອງຂອບໃຈ ດຽວຊິຂອບໃຈຜູ້ ຄືຕ້ອງຂອບໃຈຜູ້ໃຫຍ່ໃຈດີທີ່ສົ່ງໂຕນີ້ມາໃຫ້ເນາະ. ຄືກ້ອງທີ່ເຮົາຖ່າຍຢູ່ນະຕອນນີ້ມັນເປັນໂທລະສັບເດີທຸກຄົນເດີ ເຮົາມາລອງດ້ວຍກ້ອງໂທລະສັບ Samsung Galaxy Note 9 ເນາະ. FC ຜູ້ ຜູ້ໃຫຍ່ໃຈດີເພິ່ນເນາະ ພໍ່ເພິ່ນຝາກມາໃຫ້ ພໍ່ເພິ່ນຢູ່ຝັ່ງໄທເນາະ ຝາກມາໃຫ້ໃຊ້ເນາະ. ນີ້ ທີ່ຈິງຝາກມາໃຫ້ສາວຄູໃຊ້ ແຕ່ວ່າສາວຄູມີແລ້ວ ພໍດີໂທລະສັບຂອງເຮົາພັງຢູ່ແລ້ວນະ ກໍເລີຍວ່າເພິ່ນກໍຝາກມາໃຫ້ເປັນຂອງຂວັນເລີຍ ຂອງຂວັນປີໃໝ່. ຂອບໃຈ ຂອບໃຈເນາະ ທັງພໍ່ເນາະ ພໍ່ຝັ່ງໄທ ຢູ່ຝັ່ງໄທເນາະ ເພິ່ນບໍ່ຢາກໃຫ້ເອີ່ຍຊື່. ນີ້ ຂອບໃຈແຮງລະ ສຸດໆເລີຍ ມັນດີ ດີ ເບິ່ງເດີ ໂຕນີ້ມັນເປັນກ້ອງເດີ ກ້ອງໂທລະສັບ Samsung Galaxy Note 9 ເດີທຸກຄົນ ເຫັນບໍ່? ໂອ້ ສຸດຍອດເລີຍ ສວຍງາມ. ເອົາມາ ສະບາຍດີ ສະບາຍດີ. ໂອ້ ສວຍງາມເລີຍ. ນີ້ຄືກ້ອງທຳມະດາເດີທຸກຄົນເດີ ແຕ່ວ່າພຽງແຕ່ເຮົາໝາຍ ເສີມໝາຍຊື່ໆນີ້ ເຫັນບໍ່? ສະບາຍເລີຍ. ຂອບໃຈເນາະ ຂອບໃຈຫຼາຍເດີ ອີ່ພໍ່ເດີ. ນີ້ ໄດ້ຍິນສຽງມັນຮ້ອງບໍ່? ອາຍຸ ບັນຍາກາດແລງໆແບບນີ້ ມັນຈະສົ່ງສຽງຮ້ອງ ກຽມເຂົ້ານອນລະ. ນີ້ ຄ່ອນຂ້າງຍົກສູງປະມານເກືອບ 2 ແມັດປາຍເນາະ ແລ້ວກໍມັນດີໃຈແຮງ. ອາຫານຂອງມັນກໍຄື ນີ້ ໂຕນີ້ເນາະ ຫົວອາຫານ ແລ້ວກໍຕອນເຊົ້າກັບຕອນແລງນີ້ ເຮົາຈະເອົາໝາກກ້ວຍເກືອມັນ ຕົກຢູ່ປະມານເດືອນໜຶ່ງ 2,000 ບາດ ພວກອາຫານສັດເນາະ 2,000 ບາດເດີ. ນີ້ ເປັນຈັ່ງໃດ ອາບູແລ້ວແລ້ວວະ? ນີ້ ໄປເປັນແມ່ສີເຮືອນແມ່ໆ ກໍຕ້ອງໄດ້ເຮັດແບບນີ້ເດ້ ເຫັນບໍ່? ເປ້ຟືນໄປ. ກະຕຶກ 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 ກະຕຶກ. ໂອເຄ ຕອນນີ້ກໍຣີວິວສ່ຳນີ້ກ່ອນ ເຮົາຊິໄປຣີວິວມ້າຂອງເຮົາເນາະ ໂຕມ້າຫັ້ນແຫຼະ ມ້າຈີນເນາະ ເຮົາຊື້ມາ ດຽວຊິໄປຣີວິວໃຫ້ທຸກຄົນໄດ້ເບິ່ງກັນເດີ. ນີ້ໃກ້ຊິເຂົ້ານອນແລ້ວ ກະແລ່ນບິນໄປບິນມາປະມານນີ້ແຫຼະ. ນົກຕັງລໍ ຢ່າມາກັດເດີ ຢ່າມາກັດເດີ ບໍ່ເອົາເດີ ບໍ່ເອົາເດີ ບໍ່ເອົາເດີ. ໂຕນີ້ຄືໂຕທີ່ຂາຂາດ ບໍ່ແມ່ນຂາຂາດ ຂາຫັກເນາະ. ສຸດທ້າຍມັນກໍກັບມາເປັນປົກກະຕິ ແຕ່ກໍມັນເສຍມັນຊື່ໆ ບໍ່ຊື່ແລ້ວ. ໂຕນີ້ລອດຕາຍມາ ໝູ່ເພື່ອນຂອງມັນໂຕໜຶ່ງຕາຍໄປ ຖືກອັນຊາວບ້ານເຂົາຍິງ ບໍ່ແນ່ໃຈວ່າແມ່ນໃຜຍິງເນາະ ແຕ່ວ່າໂຕນີ້ລອດຕາຍມານະ. ເຮົາກໍເລີຍວ່າບໍ່ກ້າປ່ອຍມັນແບບວ່າຕະຫຼອດ 24 ຊົ່ວໂມງ ເຮົາຈະປ່ອຍອອກປະມານຕອນເຊົ້າໆເນາະ ຮອດປະມານ 12 ໂມງ ມັນກໍຊິເອົາມັນກັບມາ ແບບນີ້ແຫຼະ. ເຮົາຢ້ານມັນບໍ່ປອດໄພ ຂ້ອຍມີເດັກນ້ອຍໃສ່ກະສຸນຢາງຫຼາຍນະ. ນີ້ຄືວິດີໂອທີ່ຖ່າຍຈາກ Samsung Galaxy Note 9 ເດີ. ດຸສຸດເບິ່ງແມ. ເຫັນເດັກນ້ອຍມາເບິ່ງກໍມັນບໍ່ຍອມ. ໂອເຄ ຕອນນີ້ເຮົາຊິພາໄປຣີວິວມ້າຈີນຂອງເຮົາເດີ. ແລະຕອນນີ້ກໍໄດ້ເວລາຣີວິວມ້າຈີນຂອງເຮົາ ມ້າຈີນແດງເນາະ ທີ່ເຮົາຊື້ມາເນາະ. ໄປກັນເລີຍ. ນີ້ເຈົ້າຕົວນີ້ເນາະທຸກຄົນເນາະ ນີ້ຄືມ້າຈີນ ມ້າຈີນເນາະ ທີ່ເຮົາຊິລຸຍເຂົ້າໄປປ່າ ເຂົ້າໄປພູ ສຸດຍອດເລີຍຕອນນີ້ນະເນາະ ສະບາຍແລ້ວ. ນີ້ທຸກຄົນ ນີ້ຄືມ້າຈີນທີ່ເຮົາເອົາມາໃໝ່ໆ ບໍ່ຮອດ 3-4 ມື້ເນາະ. ນີ້ເຫັນບໍ່? ນີ້ມ້າຈີນ ມີຊື່ພ້ອມເດ້ ເຮົາຈ້ວຍເນາະ ເຮົາຈ້ວຍ ເຮົາຈ້ວຍ 150 ຊີຊີເດີ ຈັກ 150 ຊີຊີ ປະມານນີ້ເນາະທຸກຄົນ. ນີ້ ໄປລະ ເຫັນເດ້. ໂອເຄ ຄືຕ້ອງເຮົາຣີວິວໜ້ອຍໜຶ່ງເນາະ ເຈົ້າຕົວນີ້ຄືເຈົ້າເຮົາຈ້ວຍເນາະ ມ້າຈີນແດງທີ່ຂ້ອຍເວົ້າ ມັນຄືມໍເຕີໄຊ ຫຼືວ່າລົດຈັກນີ້ແຫຼະທຸກຄົນເນາະ ທີ່ມັນຈະເໝາະແກ່ການເຂົ້າພູເຂົ້າປ່າ ເນື່ອງຈາກວ່າມັນຄ່ອນຂ້າງຈະສູງ ແລ້ວກໍມັນສາມາດແບບວ່າລຸຍພູລຸຍປ່າລຸຍເຂົາສະບາຍເລີຍ. ສິ່ງທີ່ເປັນບັນຫາໜ້ອຍໜຶ່ງກໍຄື ເນື່ອງຈາກວ່າຕົວເຮົາຄ່ອນຂ້າງ ຂາຄ່ອນຂ້າງສັ້ນນະ ກໍເລີຍວ່າມັນບໍ່ເຖິງ. ເຫັນ ດຽວຊິໃຫ້ເບິ່ງເດີ ນ້ອງໄຜ່ເບິ່ງເດີ. ມັນບໍ່ເຖິງເນາະທຸກຄົນເນາະ ຕ້ອງໄດ້ເຮັດແບບນີ້ ແລ້ວກໍສະບາຍໆ ເພາະວ່າເຮົາກໍຄ່ອນຂ້າງຊຳນານຢູ່ແລ້ວເລື່ອງພວກນີ້ເນາະ ເລື່ອງລຸຍພູລຸຍປ່າ ເລື່ອງອັນທີ່ນີ້. ໂອ້ ເປັນນັກເລງເກົ່າຄືກັນເດີ ເດັກແວ້ນ. ໂອເຄ ໂອເຄ ນີ້ຄືເຮົາຕ້ອງບອກແບບນີ້ເນາະ ເຈົ້າຕົວນີ້ເຮົາຄືມີຄັນໜຶ່ງຢູ່ແລ້ວ ໂຕເຮົາຊື້ແຕ່ປີກາຍ ແຕ່ວ່າເຮົາເອົາຕົວນັ້ນເນາະ ເອົາໄປ ໃຫ້ນ້ອງຊາຍຂອງສາວຄູເນາະ ນ້ອງຊາຍຂອງອາຄາຍາມິເພິ່ນຂີ່ເນາະ. ຄືຕົວນີ້ເນາະ ເຮົາໄປດາວມາ ໄປດາວມາ ຍັງບໍ່ທັນໄດ້ຈ່າຍເງິນ ຈ່າຍໄດ້ໜ້ອຍດຽວໜຶ່ງ ຈ່າຍປະມານໜ້ອຍດຽວເນາະ. ສາວຄູເປັນຜູ້ຈັດການໃຫ້ໝົດເນາະ. ກ່ອນນີ້ວ່າຂ້ອຍຕາຍໄປ ແລ້ວວ່າຂ້ອຍຫາຍໄປ ສາວຄູຈະໄດ້ເປັນຜູ້ຮັບຜິດຊອບ. ເຮົາວາງແຜນໄວ້ວ່າອີກປະມານ 5 ເດືອນເຮົາຊິຜ່ອນໝົດເນາະ. ເຮົາໄປຜ່ອນເອົາ ໄປຜ່ອນເອົາ ຍັງບໍ່ມີເງິນຊື້ດອກ. ກະຖ້າເປັນລາຄາເງິນກີບກໍຫຼາຍສິບຢູ່ ຫຼາຍສິບລ້ານຢູ່ເນາະ ຫຼາຍສິບລ້ານ ກໍບໍ່ໄດ້ບອກເປັນຕົວເລກ. ແຕ່ວ່າຈ່າຍເງິນທີ່ບອກໄປ ເຮົາຈ່າຍໄປໜ້ອຍດຽວ ໂອນໄປໃຫ້ສາວຄູ ແລ້ວກໍຈ່າຍໃຫ້ ແລ້ວກໍເອົາມາເລີຍເນາະ. ຍັງບໍ່ທັນໄດ້ຕິດປ້າຍ ຕິດປ້າຍແມ່ນຫຍັງເທື່ອ ເນື່ອງຈາກວ່າຖ້າຜ່ອນບໍ່ໝົດ ຍັງຕິດປ້າຍແມ່ນຫຍັງບໍ່ໄດ້ເທື່ອເນາະ. ນີ້ຄືເຈົ້າເຮົາຈ້ວຍ 150 ຊີຊີເນາະ ຄ່ອນຂ້າງ ໂອ້ ສະດວກ ຂີ່ສະບາຍຢູ່ ຂອງຈີນເນາະ ຂອງຈີນ ແຕ່ວ່າມັນກໍມາດຕະຖານຄຸນນະພາບກໍໜ້າຈະບໍ່ຫຼຸດລື່ນກັນຫຼາຍເນາະ ກັບຂອງອັນນັ້ນເນາະ ຂອງໄທຂອງມີຫຍັງກໍໜ້າຈະຄ້າຍໆກັນ ເພາະວ່າລາຄາຄ່ອນຂ້າງແພງຄືກັນຕົວນີ້ເນາະ. ແລ້ວກໍເຮົາທົດລອງມາແລ້ວກໍຮູ້ສຶກວ່າດີເນາະ. ເຮົາໄປຮັບ ບໍ່ໄດ້ໄປຮອດບ້ານຂອງສາວຄູ ແຕ່ວ່ານ້ອງຊາຍຂອງສາວຄູມາສົ່ງຢູ່ເມືອງລອງ ເຮົາກໍເລີຍໄປຮັບມານີ້ເນາະ. ຜ່ອນເອົາ ບໍ່ເປັນຫຍັງເນາະ. ມີເປົ້າໝາຍເນາະ ມີແນວໃຫ້ໃສ່ໃຈ ມັນຈຶ່ງ ອັນນັ້ນຈຶ່ງເປັນ ຈຶ່ງມີແຮງສູ້ ຈຶ່ງມີແຮງເຮັດວຽກເຮັດການຂອງເຮົາໄປເອງຫັ້ນນະ ບໍ່ເປັນຫຍັງເນາະ. ແລ້ວກໍໜ້າຈະຜ່ອນໄດ້ຢູ່ ອີກປະມານ 4-5 ເດືອນກໍໜ້າຈະໝົດເນາະ. ຕອນນີ້ກໍຈ່າຍໄປໜ້ອຍດຽວ ກໍມາເປັນຂອງຂວັນ ຂອງຂວັນສຳລັບປີ 2022 ໃຫ້ຕົວເອງ ເພື່ອວ່າເຂົ້າພູເຂົ້າຜາເຂົ້າປ່າໄປເນາະ. ໂດຍສະເພາະແມ່ນເຮົາຈະໄປບ້ານສວນເລີຍ ແລກໆ ຍ້ອນວ່າເສັ້ນທາງທີ່ເຮົາຈະໄປບ້ານສວນນີ້ ເຮົາຊິຍ່າງໄປກໍມັນກະກະເທີນນະ ມັນຄ່ອນຂ້າງໄກໜ້ອຍໜຶ່ງແດ່ເນາະ ຍ່າງເອົາກໍມັນກໍເມື່ອຍເນາະ. ຈຳເປັນເນາະ ມັນເປັນສິ່ງຈຳເປັນ ອັນໃດທີ່ບໍ່ຈຳເປັນ ຂ້ອຍກໍບໍ່ຢາກໃຊ້ເງິນ ຫຼືວ່າຊື້ແມ່ນຫຍັງ ແຕ່ວ່າຕົວນີ້ມັນຈຳເປັນ ຈຳເປັນອີ່ຫຼີເລີຍແຫຼະໃນຊີວິດເນາະ ກໍເລີຍວ່າເອົາມາ ໄປດາວມາເນາະ ບໍ່ເປັນຫຍັງ. ອີກ 5-6 ເດືອນວ່າຊິຜ່ອນ ຊິຜ່ອນເທື່ອເດືອນ ເທື່ອເດືອນ ເດືອນລະໜ້ອຍ ເດືອນລະໜ້ອຍເນາະ ໃຫ້ສາວຄູເປັນຜູ້ໄປຈັດການໃຫ້ເນາະ. ຕອນນີ້ກໍເດືອນໜຶ່ງ ສອງ ສາມ ສີ່ ຫ້າ ເຂົາໃຫ້ກຳນົດ 5 ເດືອນເນາະ. ຖ້າກໍລະນີວ່າຜ່ອນບໍ່ໄດ້ກໍຄ່ອຍວ່າກັນໃໝ່ອີກທີຫຼັງເນາະ ສາວຄູກັບເຮົາຄ່ອຍມາລົມກັນໃໝ່ເນາະ. ນີ້ຄືຂອງຂວັນຊິ້ນແລກໃຫ້ຕົວເອງໃນປີ 2020 ເອົາໄປບຸກພູບຸກປ່າເນາະ ເຈົ້າມ້າຈີນເນາະ ເປັນຂວັນໃຈ ເປັນຄູ່ໃຈເລີຍແຫຼະເນາະ. ແລ້ວກໍດຽວຖ້າໂຄວິດຊາລົງໜ້ອຍໜຶ່ງເນາະ ຖ້າມີງົບມີຫຍັງໜ້ອຍໜຶ່ງ ກໍຊິເດີນທາງໄປທາງຜົ້ງສາລີ ກັບໄປທາງອຸດົມໄຊບ້ານເກົ່າຂ້ອຍເນາະ. ໄປ ເຈົ້າຕົວນີ້ແຫຼະເນາະ ລໍໃຫ້ຜ່ອນໝົດແລ້ວກໍຕິດປ້າຍກ່ອນ ຈຶ່ງໄປຕ່າງແຂວງໄດ້ ບໍ່ແມ່ນໄດ້ຊິມີບັນຫາເລື່ອງເສຍເງິນເສຍທອງນຳຕຳຫຼວດຈະລາຈອນແມ່ນຫຍັງເນາະ. ເພາະວ່າເຮົາຍັງບໍ່ ເອກະສານຍັງບໍ່ຄົບເທື່ອ ເອກະສານຄົບແລ້ວ ແຕ່ວ່າຍັງບໍ່ໄດ້ຕິດປ້າຍເທື່ອເນາະ. ກໍເລີຍວ່າປະກ່ອນ ແລ້ວກໍລໍໃຫ້ຜ່ອນໝົດແລ້ວກໍເຮົາກໍຊິລຸຍເດີນທາງທ່ອງທ່ຽວເນາະ ຕາມພູຕາມຜາ ຢູ່ອັນຕ່າງແຂວງອີກເທື່ອໜຶ່ງເນາະ ລໍຕິດຕາມໄດ້ເນາະ. ນີ້ຄືມາຣີວິວປະມານນີ້ເນາະ ແລ້ວກໍອັນນີ້ຄືຢ່າງທີ່ບອກໄປ ເຈົ້າເຮົາຈ້ວຍເນາະ ມ້າເຈົ້າເຮົາຈ້ວຍຈີນແດງ 150 ຊີຊີ ບວກກັບກ້ອງ Samsung Galaxy Note 9 ເນາະ ກ້ອງໂທລະສັບ Samsung Galaxy Note 9 ເນາະ ທີ່ຖ່າຍຢູ່ນະຕອນນີ້ເນາະ. ນີ້ຄູ່ໃຈ ຄູ່ໃຈເນາະ ປະມານນີ້ເນາະທຸກຄົນເນາະ. ຕິດຕາມເລື່ອງລາວວິຖີຊີວິດ ຫຼືວ່າການດຳເນີນຊີວິດຂອງຂ້ອຍໄປເລື້ອຍໆເນາະ ເຮົາຈະໄດ້ຢູ່ກັນນານໆເນາະ ວ່າຊິໄປຈົບມື້ໃດເນາະ ຢູ່ກັນນານໆເດີທຸກຄົນເດີ. ໂອເຄ ຖ້າໃຜມັກຄລິບແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາລົງຄລິບກໍຈະໄດ້ເຫັນເນາະ. ຕອນນີ້ໄດ້ຍິນສຽງນົກຕັງລໍຮ້ອງ ຕາກ້ອງເປັນອັນເສົາ ອັນນ້ອງໄຜ່ເດີ. ນີ້ ໄດ້ຍິນສຽງນົກມັນຮ້ອງເນາະ ບັນຍາກາດແລງໆ ປະມານນີ້ທຸກຄົນເດີ. ໂອເຄ ໄປ.